ຖ້າວ່າເຈົ້າເຫັນສັນຍະລັກໂຕນີ້ຢູ່ພື້ນຖະໜົນ ຢ່າເຂົ້າໃຈຜິດເດີ້ວ່າເຂົາເຈົ້າແຕ້ມຜິດ. ພະແນກໂຍທານະຄອນຫຼວງກຳລັງຊິປ່ຽນການສັນຈອນໃນນະຄອນຫຼວງ ແລະ ເສັ້ນທີ່ຂ້ອຍຢູ່ນີ້ເປັນເສັ້ນແຄມຂອງ. ປົກກະຕິແລ້ວເສັ້ນນີ້ແມ່ນເຮົາຈະຂີ່ລ່ອງຂຶ້ນໄປຫາສາມແຍກປາກປ່າສັກ. ພະແນກໂຍທານະຄອນຫຼວງຈະປ່ຽນທາງເສັ້ນນີ້ໃຫ້ກາຍເປັນທາງເສັ້ນລ່ອງລົງເດີ້. ຖ້າວ່າປະກາດໃສ່ແລ້ວ ທາງເສັ້ນນີ້ຈະບໍ່ສາມາດຂຶ້ນມາໄດ້. ຈະມີແຕ່ຂີ່ລ່ອງລົງຢ່າງດຽວເລີຍ. ຕອນນີ້ຍັງບໍ່ທັນປະກາດໃຊ້ ກະທ່ຽວໄດ້ປົກກະຕິຄືເຫັນໃນວິດີໂອເລີຍ, ກະປະຊາຊົນກະທ່ຽວໄດ້ປົກກະຕິ. ຖ້າວ່າໃຜທ່ຽວທາງເສັ້ນນີ້ເປັນປະຈຳ ກະຊິເຫັນລູກສອນຕາມພື້ນຖະໜົນວ່າມັນກຳລັງຂັດກັບການສັນຈອນຢູ່ໃນປັດຈຸບັນ. ເຊິ່ງບໍ່ໃຫ້ເຂົ້າໃຈຜິດເດີ້ວ່າແຕ້ມຜິດ, ກຳລັງຊິປ່ຽນທາງເສັ້ນນີ້ໃຫ້ກາຍເປັນເສັ້ນລ່ອງລົງ, ລ່ອງລົງແຕ່ສາມແຍກປາກປ່າສັກໄປຈົນສຸດທາງເສັ້ນນີ້ເລີຍ, ລົງມາຫາມະໂຫສົດ ແລ້ວກະລົງໄປຈົນສຸດທາງເສັ້ນນີ້ເລີຍເດີ້. ແລ້ວບັດນີ້ຖ້າວ່າເຈົ້າຊິຂີ່ລ່ອງຂຶ້ນແມ່ນໄປທາງໃດ? ດຽວຂ້ອຍຊິພາໄປເບິ່ງເສັ້ນໂຕທາງເທິງເດີ້. ສຳລັບທາງເສັ້ນນີ້ເດີ້ ປົກກະຕິແມ່ນຈະເປັນທາງຂີ່ລ່ອງລົງແບບນີ້, ແຕ່ວ່າທາງເສັ້ນນີ້ຈະຖືກປ່ຽນໃຫ້ກາຍເປັນສອງເລນ, ຄືສາມາດຂີ່ສວນກັນໄປມາໄດ້. ພະແນກໂຍທານະຄອນຫຼວງຊິປ່ຽນທາງເສັ້ນນີ້ເດີ້, ສາມາດຂີ່ສວນກັນໄດ້ໃນອະນາຄົດ, ແຕ່ຍັງບໍ່ທັນໄດ້ປະກາດໃຊ້. ສຳລັບໃຜທີ່ຢູ່ໄກ ແລະ ບໍ່ຄ່ອຍໃຊ້ທາງເສັ້ນນີ້ເປັນປະຈຳຫັ້ນ ແມ່ນໃຫ້ມີສະຕິ. ຖ້າວ່າແຈ້ງການປະກາດໃຊ້ແລ້ວ, ຖ້າວ່າເຈົ້າມາອາດຈະຖືກປັບໃໝໄດ້. ປະຊາຊົນເຂດນີ້ຫັ້ນກະຊິຮັບຮູ້ໄປຄ່າວໆ ຈາກການທ່ຽວປະຈຳ, ຈາກການສັງເກດເຫັນລູກສອນທີ່ຢູ່ຕາມພື້ນຖະໜົນແລ້ວ.